ສະບາຍດີພີ່ນ້ອງ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ການເຂົ້າເຝົ້າດ່ຽວໃນມື້ນີ້. ເຊິ່ງການເດີນທາງກັບພະຄຳຂອງພວກເຮົາໃນມື້ນີ້ຈະເດີນທາງກັນຢູ່ທີ່ເທິງເຮືອ, ຢູ່ໃນກິດຈະການບົດທີ 27 ຂໍ້ທີ 13 ຫາຂໍ້ທີ 27. ໃຫ້ພີ່ນ້ອງເປີດໄປພະຄຳພີ ແລະ ອ່ານໄປນຳກັນ. ເມື່ອລົມທິດໃຕ້ເລີ່ມພັດມາຄ່ອຍໆ, ພວກເຂົາຄິດວ່າຄົງເຮັດຕາມແຜນການຂອງພວກເຂົາໄດ້, ດັ່ງນັ້ນພວກເຂົາຈຶ່ງຖອນສະໝໍຂຶ້ນ ແລະ ແລ່ນເຮືອລຽບໃກ້ຝັ່ງຂອງກາເລເຕ. ແຕ່ເມື່ອພວກເຂົາແລ່ນເຮືອໄປບໍ່ເຫິງປານໃດ, ລົມພາຍຸທີ່ຊື່ວ່າລົມຕາເວັນອອກສຽງເໜືອກໍພັດຢ່າງແຮງລົງມາແຕ່ເທິງພູຂອງເກາະ. ລົມພາຍຸພັດໃສ່ເຮືອຢ່າງໜັກ ແລະ ໃນເມື່ອແລ່ນເຮືອບຸລົມພາຍຸບໍ່ໄດ້, ພວກເຮົາຈຶ່ງຢຸດຄວາມພະຍາຍາມ ແລະ ປ່ອຍໃຫ້ເຮືອຖືກພັດໄປຕາມກະແສລົມ. ພວກເຮົາມີບ່ອນຊົນລົມພາຍຸໜ້ອຍໜຶ່ງ ເມື່ອຜ່ານໄປສູ່ທາງໃຕ້ຂອງເກາະນ້ອຍແຫ່ງໜຶ່ງຊື່ວ່າກາວດາ. ໃນທີ່ນັ້ນ, ພວກເຮົາມັດເຮືອນ້ອຍທີ່ໃຊ້ກູ້ໄພໄວ້ໄດ້ຍາກທີ່ສຸດ. ເມື່ອຍົກເຮືອນ້ອຍຂຶ້ນແລ້ວ, ພວກລູກເຮືອກໍເອົາເຊືອກມັດກ່ຽວເຮືອໃຫຍ່ໄວ້, ເພາະພວກເຂົາຢ້ານວ່າເຮືອຈະໄປຄຸງຫາດຊາຍທີ່ແຄມຝັ່ງຂອງຊີລາຕີ. ດັ່ງນັ້ນ, ພວກເຂົາຈຶ່ງລົດໃບເຮືອລົງ ແລະ ປ່ອຍໃຫ້ເຮືອໄປຕາມກະແສລົມ. ລົມພາຍຸກ້າສືບຕໍ່ພັດກະໜ່ຳຢ່າງແຮງ, ດັ່ງນັ້ນໃນວັນຕໍ່ມາ, ພວກເຂົາຈຶ່ງເລີ່ມໂຍນເຄື່ອງຂອງບັນທຸກຖິ້ມອອກຈາກເຮືອ ແລະ ໃນວັນທີສາມ, ພວກເຂົາກໍໂຍນເຄື່ອງໃຊ້ໃນເຮືອຖິ້ມດ້ວຍມືຂອງພວກເຂົາເອງ ແລະ ເປັນເວລາຫຼາຍວັນທີ່ພວກເຮົາບໍ່ອາດເຫັນຕາເວັນ ແລະ ດວງດາວໄດ້ ແລະ ລົມພາຍຸກໍພັດມາຢ່າງແຮງຢູ່ຕະຫຼອດ. ໃນທີ່ສຸດ, ຄວາມຫວັງທີ່ເຮົາຈະລອດຊີວິດນັ້ນກໍໝົດສິ້ນໄປ. ພວກທີ່ຂີ່ເຮືອນັ້ນບໍ່ໄດ້ກິນເຂົ້າເປັນເວລາຫຼາຍວັນ. ດັ່ງນັ້ນ, ໂປໂລຈຶ່ງຢືນຂຶ້ນຕໍ່ໜ້າພວກເຂົາ ແລະ ກ່າວວ່າ, ທ່ານທັງຫຼາຍເອີຍ, ພວກທ່ານຄວນຟັງຄວາມເຮົາ ແລະ ບໍ່ຄວນອອກມາຈາກເກາະກາເລເຕ, ແລ້ວພວກເຮົາກໍຄົງບໍ່ປະເຊີນກັບອັນຕະລາຍ ແລະ ການສູນເສຍເຄື່ອງຂອງເຫຼົ່ານີ້. ແຕ່ບັດນີ້ ເຮົາຂໍເຊີນຊວນພວກທ່ານໃຫ້ຊື່ນໃຈເທາະ, ເພາະໃນພວກທ່ານບໍ່ມີຜູ້ໃດເສຍຊີວິດ, ຈະເສຍກໍມີແຕ່ເຮືອເທົ່ານັ້ນ. ເພາະວ່າໃນຄືນນີ້ເອງ, ເທວະດາຂອງພະເຈົ້າອົງເປັນເຈົ້າຂອງຂອງເຮົາ ແລະ ອົງທີ່ເຮົານະມັດສະການນັ້ນ ໄດ້ມາຢືນຢູ່ໃກ້ເຮົາ ແລ້ວກ່າວວ່າ, ໂປໂລເອີຍ, ຢ່າສູ່ຢ້ານ. ເຈົ້າຈະຕ້ອງໄດ້ຢືນຢູ່ຕໍ່ໜ້າຈັກກະພັດ. ສ່ວນຄົນທັງຫຼາຍທີ່ຢູ່ເທິງເຮືອນຳເຈົ້ານັ້ນ, ພະເຈົ້າຈະຊົງຊ່ວຍໃຫ້ພົ້ນຕາຍເພາະເຫັນແກ່ເຈົ້າ. ເພາະສະນັ້ນ, ທ່ານທັງຫຼາຍເອີຍ, ຈົ່ງຊື່ນໃຈເທາະ, ເພາະເຮົາໄດ້ວາງໃຈເຊື່ອໃນພະເຈົ້າ. ເຮົາຈຶ່ງແນ່ໃຈວ່າທຸກສິ່ງຈະເປັນໄປຕາມທີ່ພະອົງໄດ້ບອກເຮົານັ້ນ. ແຕ່ພວກເຮົາຈະຕ້ອງຄຸງເກາະແຫ່ງໜຶ່ງ. ໂມທະນາສັນເສີນອົງພະເຈົ້າ, ພະເຈົ້າຜູ້ຊົງລິດອຳນາດ ແລະ ສະຖິດຢູ່ເທິງບັນລັງອັນສູງສົ່ງ. ຂອບພະຄຸນພະອົງສຳລັບພະຄຳທີ່ໄດ້ມາເຖິງພວກລູກດ້ວຍ. ຂໍພະອົງຊົງເປີດເຜີຍຄວາມຈິງແທ້ຂອງຂໍ້ພະຄຳໃຫ້ພວກລູກໄດ້ຮູ້ຈັກ ແລະ ໄດ້ສຳຜັດພະອົງ. ລູກຈຶ່ງຮ່ວມໃຈກັນອະທິຖານໃນພະນາມຂອງພະເຢຊູຄຣິດ. ອາແມນ. ໂອເຄ. ສຳລັບການເດີນທາງມື້ນີ້ຂອງພວກເຮົາແມ່ນຢູ່ນຳກັນກັບການເດີນທາງຂອງໂປໂລເນາະ ຢູ່ເທິງເຮືອ, ເຊິ່ງວ່າເຮືອທີ່ພວກເພິ່ນຢູ່ຕອນນີ້ແມ່ນທຽບທ່າຢູ່ທີ່ທ່າງາມເນາະ, ເປັນທ່າໜຶ່ງຢູ່ທາງທິດໃຕ້ຂອງເກາະກາເລເຕ. ເຊິ່ງກ່ອນໜ້ານີ້ໂປໂລໄດ້ເຕືອນເຖິງຄວາມອັນຕະລາຍຂອງການເດີນທາງໄວ້ແລ້ວ, ແຕ່ວ່ານາຍຮ້ອຍເນາະ ແລະ ເຈົ້າຂອງເຮືອທີ່ເພິ່ນໃຊ້ເດີນທາງແມ່ນບໍ່ເຊື່ອຄຳແນະນຳຂອງໂປໂລເນາະ. ແລ້ວແຜນການຂອງເຂົາເຈົ້າແມ່ນຈະເດີນທາງໄປເມືອງໂຟນິກ, ເຊິ່ງເມືອງໂຟນິກນີ້ ຄັນເຮົາເບິ່ງຕາມແຜນທີ່ ມັນຈະຫຍັບໄປຄ່ອນຂ້າງໄກຢູ່ຈາກທ່າງາມ, ແຕ່ຍັງຢູ່ເກາະດຽວກັນ, ຢູ່ເກາະກາເລເຕ. ໃຫ້ພວກເຮົາຈິນຕະນາການເບິ່ງວ່າຕອນນີ້ພວກເຮົາຢູ່ທີ່ເຮືອໃບລຳໃຫຍ່, ເຊິ່ງຢູ່ທາງດ້ານໜ້າເຮືອນັ້ນມີປາຍແຫຼມດີໄປທາງໜ້າ ຄືໄມ້ຄີບທູ່ໄມ້ດຽວເດີ, ໄມ້ຄີບທູ່ໄມ້ດຽວທີ່ວ່າດີໄປທາງໜ້າ, ແລ້ວຫຍັບລົງມາໜ້ອຍໜຶ່ງຈະມີເປັນຜ້າໃບນ້ອຍໆຢູ່ທີ່ໜ້າເຮືອ, ແລ້ວຫຍັບມາອີກຢູ່ກາງເຮືອເນາະ ຈະມີເສົາ ເສົາໃຫຍ່ ແລ້ວກໍມີຜ້າໃບຂະໜາດໃຫຍ່ຄຶງຢູ່. ແລ້ວບາດນີ້ສ່ວນທ້າຍເຮືອຈະເປັນ ຕາມທີ່ຂ້າພະເຈົ້າໄປຊອກຮູ້ມາເນາະ, ທ້າຍເຮືອຈະເປັນຮູບຊົງປ້ອມໆ ແຕ່ວ່າມີເປັນຫົວ ຄ້າຍໆຫົວຫ່ານເດອອກມາ ແລ້ວຈະມີເຊືອກມັດຫ້ອຍເຮືອລຳນ້ອຍໆຢູ່ ທີ່ວ່າເຮືອລຳໃຫຍ່ທີ່ເຂົາເຈົ້າໃຊ້ເດີນທາງນີ້ຈະລາກເຮືອນ້ອຍໄປຕາມທະເລ. ມາທີ່ພະຄຳຂອງພວກເຮົາ, ເມື່ອເຈົ້າຂອງເຮືອກັບກະລາສີເນາະ ເຫັນໂອກາດວ່າຈະເດີນທາງຕໍ່ໄດ້ເນາະ, ເຊິ່ງແຜນຂອງເຂົາເຈົ້າຄືການອອກເດີນທາງລຽບຕາມທິດໃຕ້ຂອງເກາະກາລາເຕ. ແຕ່ສິ່ງທີ່ເກີດຂຶ້ນແມ່ນ ເຂົາເຈົ້າໄດ້ຖືກລົມພາຍຸພັດ. ໃຫ້ເຮົາຈິນຕະນາການໄປພ້ອມກັນເນາະ, ຄືຕອນນີ້ເຮົາຢູ່ເທິງເຮືອແລ້ວ ເຮົາຫັນໜ້າໄປທາງໜ້າ ຢູ່ຟາກກ້ຳຂວາມືເນາະ ເປັນເກາະກາລາເຕ, ສ່ວນກ້ຳຊ້າຍມືເປັນທະເລ. ຕາມພະຄຳໄດ້ບອກໄວ້ ຄືມີລົມພາຍຸໄດ້ພັດມາແຕ່ເທິງພູເທິງເກາະເນາະ, ພູເທິງເກາະ. ເຊິ່ງຄັນເຮົາຈິນຕະນາການພາບ ຕອນນີ້ແມ່ນລົມພາຍຸໄດ້ພັດມາແຕ່ຟາກຂວາມືຂອງເຮົາ, ພັດຕຳໃສ່ເຮົາ, ຕຳໃສ່ເຮືອຂອງເຮົາ. ແລ້ວໃຫ້ພີ່ນ້ອງຈິນຕະນາການເບິ່ງວ່າ ສິ່ງຕໍ່ໄປຈະເກີດຂຶ້ນແມ່ນຫຍັງ? ເຮືອມັນຈະຕ້ອງຖືກພັດອອກຈາກເກາະໄປທາງຊ້າຍ, ໄປທາງຊ້າຍ, ຫຍັບອອກໄກຂຶ້ນ, ໄກຂຶ້ນຈາກເກາະໄປທາງທະເລເນາະ. ແລ້ວຢູ່ໃນຂໍ້ທີ 16 ເຮືອຂອງພວກເຮົາໄດ້ຖືກພັດໄປເລື້ອຍໆ, ໄດ້ອອກທະເລໄປເລື້ອຍໆ ເລື້ອຍໆ ເລື້ອຍໆ ຈົນໄປເຈີເກາະແຫ່ງໜຶ່ງ. ເປັນເກາະທີ່ນ້ອຍກວ່າເກາະກາລາເຕເນາະ, ເປັນເກາະທີ່ຊື່ວ່າກາວດາ. ເຊິ່ງຄັນເຮົາຢູ່ທີ່ເມືອງທ່າງາມ ແລ້ວເຮົາແນມໄປ ເຮົາຈະເຫັນເລີຍວ່າເມືອງໂຟນິກຕາມແຜນທີ່ເຂົາເຈົ້າຈະໄປຫັ້ນຈະຢູ່ຂວາມື, ສ່ວນເກາະກາວດາທີ່ວ່າລົມພາຍຸໄດ້ພັດເຂົາເຈົ້າໄປຫັ້ນຈະຢູ່ຊ້າຍມື, ຈະໄປຄົນລະທິດຄົນລະທາງກັບແຜນການທີ່ເຈົ້າຂອງເຮືອໄດ້ວາງໄວ້. ລົມພາຍຸທີ່ໄດ້ພັດໃສ່ເຂົາເຈົ້າຈົນຜິດແຜນ ມີຊື່ວ່າລົມຕາເວັນອອກສຽງເໜືອ. ລູກາໄດ້ຂະຫຍາຍຄວາມເນາະ ໃຫ້ເຮົາໄດ້ເຫັນວ່າເຫດການມັນເປັນແບບໃດ. ຄືລາວໄດ້ບອກວ່າລົມມັນພັດລົງມາແຕ່ເທິງພູຂອງເກາະ, ເຊິ່ງຄັນເຮົາເບິ່ງຕາມແຜນທີ່ນັ້ນ ເຮືອຂອງເຮົາຢູ່ຕອນນີ້ແມ່ນຈະຢູ່ທາງທິດໃຕ້ຂອງເກາະ, ພູແມ່ນຈະຢູ່ທິດເໜືອ, ໝາຍຄວາມວ່າລົມທີ່ພັດມາແມ່ນມັນຈະພັດມາແຕ່ທິດເໜືອລົງໄປທິດໃຕ້. ເຊິ່ງເມື່ອເຂົາລ່ອງເຮືອ ຖືກລົມພັດມາໄດ້ແລ້ວ ຈົນມາເຖິງເກາະກາວດາ, ເປັນເຫດຜົນວ່າເປັນຫຍັງເຂົາຈຶ່ງຕ້ອງມາລີ້ພາຍຸຢູ່ທາງທິດໃຕ້ຂອງເກາະກາວດາ, ເພາະວ່າລົມມັນພັດມາແຕ່ທິດເໜືອ. ແລ້ວຕໍ່ມາໃນຂໍ້ທີ 17 ແມ່ນໄດ້ກ່າວເຖິງການກຽມໂຕໃນການເດີນທາງຕໍ່ເນາະ, ເພາະວ່າໃນຕອນທີ່ວ່າພາຍຸໄດ້ພັດມາ ແມ່ນພັດມາກະທັນຫັນ, ເຮັດໃຫ້ເຂົາເຈົ້າບໍ່ໄດ້ມີເວລາໃນການເກັບເຄື່ອງ ຫຼື ສິ່ງຕ່າງໆແຫຼະ ທີ່ວ່າຢູ່ເທິງເຮືອເນາະ, ທັງເປັນການເກັບເຮືອນ້ອຍທີ່ເຂົາເຈົ້າໄດ້ມັດລາກໄວ້ຢູ່ເທິງທະເລ. ເຊິ່ງໂຕນີ້ຂະຫຍາຍເພີ່ມເຕີມເນາະ ເພື່ອມີຄົນສົງໄສຄືຂ້າພະເຈົ້າ, ຄືຂ້າພະເຈົ້າໄດ້ໄປຊອກມາວ່າເປັນຫຍັງເຂົາເຈົ້າຕ້ອງມັດເຮືອນ້ອຍໄວ້ກົ້ນເຮືອ, ບໍ່ໄດ້ເອົາເຮືອນ້ອຍຫັ້ນໄວ້ເທິງເຮືອເນາະ, ຍ້ອນວ່າເຂົາເຈົ້າເຮັດຈັ່ງຊີ້ເພື່ອຫຼຸດນ້ຳໜັກ ແລ້ວກະເພື່ອເພີ່ມພື້ນທີ່ໃຫ້ເຮືອໃຫຍ່ພ້ອມ, ເພາະວ່າເຮືອທີ່ເຂົາເຈົ້າໃຊ້ເດີນທາງນີ້ເປັນເຮືອບັນທຸກ. ເຂົາເຈົ້າຈຶ່ງໄດ້ເອົາເຮືອນ້ອຍທີ່ເປັນເຮືອກູ້ຊີບເນາະ ມັດເຊືອກໄວ້ ແລ້ວກະເອົາໄປໂຍນໄວ້ເທິງທະເລຢູ່ທ້າຍເຮືອ ແລ້ວໃຫ້ເຮືອໃຫຍ່ນີ້ລາກເວລາເດີນທາງ. ແລ້ວຕໍ່ມາລົມພາຍຸຍັງບໍ່ສິ້ນສຸດ ແລະ ໄດ້ສືບຕໍ່ພັດຢ່າງຮຸນແຮງນີ້, ຕໍ່ໄປນີ້ອາດຈະເປັນ ຂ້າພະເຈົ້າບໍ່ແມ່ນກະລາສີ, ບໍ່ແນ່ໃຈໃນເລື່ອງນີ້ປານໃດເນາະ. ຄືຂ້າພະເຈົ້າຄິດວ່າມັນເປັນກົນລະຍຸດໃນການຮັບມືກັບພາຍຸຂອງກະລາສີແດ່. ຄືພວກລູກເຮືອໄດ້ໂຍນຂອງບັນທຸກ ຫຼື ສິນຄ້າເນາະ ທີ່ວ່າເຂົາເຈົ້າຈະຂົນເອົາໄປອີຕາລີນຳຖິ້ມ ແລະ ຕໍ່ມາ ໃນມື້ຕໍ່ມາເນາະ ກໍໄດ້ໂຍນເຄື່ອງໃຊ້ເທິງເຮືອຖິ້ມ ເພື່ອຫຼຸດນ້ຳໜັກຂອງເຮືອລົງ ເພື່ອໃຫ້ເຮືອນີ້ຍັງສາມາດລອຍຢູ່ເທິງໜ້ານ້ຳໄດ້ງ່າຍ. ແລ້ວມາໃນຂໍ້ທີ 20 ເປັນຂໍ້ທີ່ເຮັດໃຫ້ເຮົາໄດ້ເຫັນຊັດເຈນເຖິງຄວາມສິ້ນຫວັງ. ເຫັນເປັນພາບຄວາມສິ້ນຫວັງນຳກັນບໍ່ພີ່ນ້ອງ? ຄືຕອນນີ້ທັງລູກເຮືອ, ທະຫານ, ນັກໂທດຕ່າງໆ ເຂົາເຈົ້າຈະສິ້ນຫວັງຫຼາຍສ່ຳໃດ ໃນເມື່ອຕອນນີ້ເຮືອທີ່ເຂົາຢູ່ນັ້ນມັນໂຄງເຄງໄປມາຢູ່ໃນພາຍຸ, ເຊິ່ງເຂົາເຈົ້າບໍ່ສາມາດຄຸມເຮືອໄດ້, ທັງບໍ່ເຫັນຕາເວັນ, ບໍ່ເຫັນດວງດາວ. ຂ້າພະເຈົ້າໄດ້ສົງໄສເນາະວ່າ ໂອເຄ ເກີດເປັນຫຍັງຕ້ອງກ່າວເຖິງດວງຕາເວັນ ແລະ ດວງດາວເນາະ. ຂ້າພະເຈົ້າໄດ້ໄປຊອກຮູ້ມາວ່າກະລາສີໃນເມື່ອກ່ອນນັ້ນ ເວລາທີ່ເຂົາເຈົ້າຈະເດີນເຮືອ ເຂົາເຈົ້າຈະໃຊ້ດວງຕາເວັນໃນການບອກທິດທາງໃນການເດີນເຮືອ. ແປວ່າໃນຕອນນີ້ ເຂົາເຈົ້າຖືກພັດໄປມາຕາມລົມ ຕາມພາຍຸ, ບໍ່ຮູ້ວ່າໂຕເອງຢູ່ໃສ. ຄືຄົນຕາບອດພີ່ນ້ອງ, ຄືຄົນຕາບອດທີ່ວ່າໄດ້ຖືກຄົນແປກໜ້າຈູງມືຍ່າງໄປ ຍ່າງໄປຍ່າງມາ ໂດຍທີ່ບໍ່ຮູ້ວ່າຕອນນີ້ເຮົາກຳລັງຊິໄປໃສ. ມາຂໍ້ທີ 21. ທ່ານທັງຫຼາຍເອີຍ, ພວກທ່ານຄວນຟັງຄວາມເຮົາ ແລະ ບໍ່ຄວນອອກມາຈາກເກາະກາເລເຕ, ແລ້ວພວກເຮົາກໍຄົງບໍ່ປະເຊີນກັບອັນຕະລາຍ ແລະ ການສູນເສຍເຄື່ອງຂອງເຫຼົ່ານີ້. ແຕ່ບັດນີ້ເຮົາຂໍເຊີນຊວນພວກທ່ານໃຫ້ຊື່ນໃຈເຖາະ, ເພາະໃນພວກທ່ານຈະບໍ່ມີຜູ້ໃດເສຍຊີວິດ, ຈະເສຍກໍມີແຕ່ເຮືອເທົ່ານັ້ນ. ເປັນສິ່ງທີ່ປະຫຼາດໃຈຫຼາຍພີ່ນ້ອງ, ຄິດເບິ່ງຕາມຂ້າພະເຈົ້າ. ທ່າມກາງພາຍຸແຮງກ້າ, ອາຈານໂປໂລເພິ່ນໄດ້ລຸກຢືນຂຶ້ນດ້ວຍທ່າທາງໝັ້ນໃຈ ແລະ ເພິ່ນເວົ້າດ້ວຍນ້ຳສຽງທີ່ສະຫງົບສະຫງ່ຽມ, ນ້ຳສຽງທີ່ແບບໃຈເຢັນວ່າ ຈົ່ງຊື່ນໃຈເຖາະ, ຈະບໍ່ມີຜູ້ໃດເສຍຊີວິດ. ສິ່ງທີ່ລາວໄດ້ກ່າວເຖິງເຮືອເປັນສິ່ງທີ່ເທວະດາຂອງພະເຈົ້າໄດ້ໂອ້ລົມກັບລາວທ່າມກາງຄວາມມືດ, ເຮັດໃຫ້ຂ້າພະເຈົ້າໄດ້ຄິດເຫັນພະຄຳຕອນໜຶ່ງຢູ່ເພງສັນລະເສີນ ບົດທີ 23 ຂໍ້ທີ 4 ເນາະ ໄດ້ກ່າວໄວ້ວ່າ ເຖິງວ່າຜ່ານຮ່ອມພູອັນມືດໜາ, ຂ້ານ້ອຍກໍຈະບໍ່ຢ້ານກົວ, ເພາະພະອົງຢູ່ດ້ວຍ. ໄມ້ຄ້ອນ ແລະ ໄມ້ເທົ້າຂອງພະອົງກໍປົກປ້ອງຂ້ານ້ອຍໃຫ້ພົ້ນ. ສິ່ງທີ່ຂ້າພະເຈົ້າໄດ້ເຫັນ ໄດ້ຮຽນຮູ້ເນາະ ກໍຄື ໜຶ່ງ ຄືລັກສະນະຂອງຜູ້ປະກາດ ກໍຄືອາຈານໂປໂລ. ລາວເປັນຜູ້ປະກາດ ເຖິງແມ້ວ່າລາວຈະຕົກຢູ່ໃນການກົດຂີ່ຂົ່ມເຫງ, ເຖິງແມ້ລາວຈະຕົກຢູ່ໃນຄວາມວຸ່ນວາຍ, ຢູ່ໃນພາຍຸເນາະ ຫຼື ຢູ່ໃນຄວາມມືດ, ລາວປະກາດດ້ວຍທ່າທີທີ່ໝັ້ນໃຈ ແລະ ດ້ວຍນ້ຳສຽງທີ່ສະຫງົບ ທີ່ບໍ່ຄືເປັນການຄຸກຄາມ, ບໍ່ແມ່ນການທຳຮ້າຍ, ແຕ່ເປັນການປະກາດທີ່ວ່າສະແດງອອກເຖິງຄວາມຮັກ. ຜ່ານຂໍ້ທີ 24 ຄືພະເຈົ້າໄດ້ບອກກັບໂປໂລວ່າ ຢ່າສູ່ຢ້ານ, ເຈົ້າຈະຕ້ອງໄດ້ຢືນຢູ່ຕໍ່ໜ້າຈັກກະພັດ. ສ່ວນຄົນທັງຫຼາຍທີ່ຢູ່ເທິງເຮືອນຳເຈົ້ານັ້ນ, ພະເຈົ້າຈະຊົງຊ່ວຍໃຫ້ພົ້ນຕາຍເພາະເຫັນແກ່ເຈົ້າ. ເຊິ່ງບໍ່ແມ່ນແຄ່ອາຈານໂປໂລທີ່ວ່າພະເຈົ້າໄດ້ຊົງຊ່ວຍ, ແຕ່ວ່າທັງຄົນທີ່ຢູ່ເທິງເຮືອພ້ອມ, ພະອົງໄດ້ຊົງຊ່ວຍ, ເຖິງແມ້ວ່າເຂົາເຈົ້າອາດຈະບໍ່ໄດ້ຮູ້ຈັກພະເຈົ້າ ຫຼື ເຂົາເຈົ້າອາດຈະບໍ່ແມ່ນຜູ້ເຊື່ອ, ແຕ່ພະເຈົ້າໄດ້ຊ່ວຍເຫຼືອພວກເຂົາຜ່ານຄວາມເຊື່ອຂອງໂປໂລ. ເຮົາເຫັນໄດ້ເຖິງການປະກາດທີ່ວ່າມີຄວາມຮັກຢູ່ໃນນັ້ນ. ແລ້ວສິ່ງຕໍ່ມາທີ່ຂ້າພະເຈົ້າເຫັນກໍຄື ສິ່ງຕໍ່ມາທີ່ຂ້າພະເຈົ້າຮຽນຮູ້ກໍຄື ແຜນການຂອງພະເຈົ້ານັ້ນຍິ່ງໃຫຍ່ຫຼາຍ. ແມ້ແຕ່ລົມພາຍຸທີ່ວ່າພັດອາຈານໂປໂລຢູ່ຕອນນີ້ກໍບໍ່ສາມາດຢຸດຢັ້ງລາວໄດ້ເນາະ. ເຊິ່ງອີກສິ່ງໜຶ່ງທີ່ຂ້າພະເຈົ້າເຫັນຄືພະເຈົ້າບໍ່ໄດ້ປະຖິ້ມ. ເຖິງແມ້ວ່າເຮົາຢູ່ໃນຮ່ອມພູອັນມືດໜາ, ພະເຈົ້າກໍບໍ່ໄດ້ປະຖິ້ມອາຈານໂປໂລ. ໃຫ້ເຮົາເບິ່ງທີ່ອາຈານໂປໂລເນາະ, ພະເຈົ້າໄດ້ໃຊ້ລາວໃຫ້ໄປປະກາດແກ່ຄົນຕ່າງຊາດ. ລາວໄດ້ເດີນທາງໃນພາຍຸ, ບໍ່ເຫັນດາວ, ບໍ່ເຫັນຕາເວັນ, ຫຼົງທາງໃນພາຍຸ. ຂ້າພະເຈົ້າເວົ້າຄຳວ່າພາຍຸຫຼາຍຮອບເນາະ, ເພື່ອຢາກເນັ້ນໃຫ້ພີ່ນ້ອງເຫັນວ່າ ໂປໂລ ສິ່ງທີ່ເພິ່ນເຮັດກໍຄືເພິ່ນໄດ້ປັກຕາທີ່ພະເຈົ້າ ແລະ ເປັນພະຍານໃຫ້ແກ່ຂ່າວປະເສີດ. ແມ້ວ່າລາວຢູ່ໃນຄວາມມືດ, ຢູ່ໃນພາຍຸ, ແຕ່ວ່າພະເຈົ້າຍັງຄອຍຕິດຕາມເບິ່ງລາວ. ແມ້ວ່າລາວຢູ່ທ່າມກາງຄົນທີ່ສິ້ນຫວັງຢູ່, ພະເຈົ້າໄດ້ບອກລາວວ່າ ຢ່າສູ່ຢ້ານ. ໃຫ້ເຮົາຮ່ວມໃຈກັນອະທິຖານ. ຂ້າແດ່ອົງພະເຈົ້າ, ຂອບຄຸນພະອົງສຳລັບພະຄຳ. ລູກອະທິຖານເຖິງພະອົງພະເຈົ້າ, ຂໍພະອົງຊົງຕິດຕາມເຝົ້າເບິ່ງພວກລູກດ້ວຍ. ຕິດຕາມເບິ່ງຄືຜູ້ລ້ຽງແກະທີ່ເຝົ້າເບິ່ງແກະຂອງຕົນ ທັງເວັນ ແລະ ຄືນ. ແມ້ໃນຕອນທີ່ພວກລູກປະເຊີນກັບພາຍຸແຮງກ້າຢູ່, ທັງຫຼົງທາງ ແລະ ສິ້ນຫວັງ, ຂໍອົງພະເຈົ້າຊົງຫຼຽວເບິ່ງ ແລະ ກ່າວແກ່ພວກລູກວ່າ, ຢ່າສູ່ຢ້ານ, ຈົ່ງຊື່ນໃຈເຖາະ. ເພາະເຮົາຄືພະເຈົ້າຢາເວ, ພະເຈົ້າຂອງເຈົ້າ, ຢູ່ກັບເຈົ້າໃນທຸກໆບ່ອນທີ່ເຈົ້າໄປ. ພວກລູກຈຶ່ງອະທິຖານໃນພະນາມອັນໃຫຍ່ຂອງພະເຢຊູຄຣິດເຈົ້າ. ອາແມນ. ພະເຈົ້າອວຍພອນພີ່ນ້ອງ. ບາຍ.